ຜົນສຳເລັດທີ່ພົ້ນເດັ່ນແມ່ນ ພວກເຮົາສາມາດປົກປັກຮັກສາອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ໄດ້ຢ່າງໝັ້ນຄົງ, ຮັບປະກັນສະຖຽນລະພາບທາງການເມືອງ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ, ສາມາດສະກັດກັ້ນ ແລະ ຕ້ານທຸກການທຳລາຍມ້າງເພທີ່ເລິກແລບຂອງອິດທິກຳລັງປໍລະປັກ, ກຸ່ມຄົນບໍ່ຫວັງດີຕໍ່ປະເທດຂອງພວກເຮົາ. ສະກັດກັ້ນ ແລະ ແກ້ໄຂບັນດາເຫດການຫຍໍ້ທໍ້ໃນສັງຄົມ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ເປັນຫຼັກແຫຼ່ງຮ່ວມກັນທຸກກຳລັງພາຍໃນຊາດ, ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ຖືເປັນສະໜາມລົບໜຶ່ງທີ່ດຸເດືອດ ແຕ່ໄດ້ຮັບການຈັດຕັ້ງຜັນຂະຫຍາຍດ້ວຍຜົນສຳເລັດດີສົມຄວນ. ກຳລັງປະກອບອາວຸດຍາມໃດກໍເປັນກຳລັງຈົງຮັກພັກດີ ແລະ ໄວ້ເນື້ອເຊື່ອໃຈຂອງພັກ, ເຊິ່ງໄດ້ຮັບການປັບປຸງ, ກໍ່ສ້າງ, ຍົກລະດັບໃຫ້ເຂັ້ມແຂງໜັກແໜ້ນໃນທຸກດ້ານເປັນກ້າວໆມາ.